ບອກຈຸດພິກັດຮ້ານອາຫານລາວແຊບໆ ລາຄາຖືກໆ ແລະທີ່ສຳຄັນເປີດຂາຍສະເພາະເສົາອາທິດເທົ່ານັ້ນ. ຢ່າງເຊັ່ນ ອໍຫຼາມ 40,000 ກີບ, ແຈ່ວບອງ ແລະໄຂ່ແຜ່ນ 40,000 ກີບ, ປາທູລຸຍສວນ 50,000 ກີບ, ອົ່ວດອກແຄ 40,000 ກີບ, ຂົ້ວຜັກຫວານໃສ່ໄຂ່ມົດສົ້ມ 80,000 ກີບ, ຂົ້ວປາແດກເສີບຄູ່ກັບລວກຜັກ 40,000 ກີບ, ແຈ່ວມະກອກເສີບຄູ່ລວກຜັກ 35,000 ກີບ, ຕົ້ມໄກ່ໃສ່ປາແດກ ຖ້າເຄິ່ງໂຕ 80,000 ຖ້າເອົາໜຶ່ງໂຕເລີຍ 150,000 ກີບ. ນອກຈາກລາຄາຈະຖືກແລ້ວ ລົດຊາດກະແຊບໆ ອີ່ພໍ່ອີ່ແມ່ເອີຍ ຢາກໃຫ້ໄດ້ມາລອງຊິມນຳກັນຂະໜາດ. ແລະມື້ນີ້ຂ້ານ້ອຍກະຈະພາຕື່ນແຕ່ເຊົ້າ ອອກເດີນທາງຈາກນະຄອນຫຼວງວຽງຈັນ ມຸ່ງໜ້າສູ່ພູເຂົາຄວາຍ ໄລຍະທາງ 50 ປາຍກິໂລ ໃຊ້ເວລາເດີນທາງ 1 ຊົ່ວໂມງກວ່າ. ຈຸດພິກັດແມ່ນບ້ານນາຍາງ ເມືອງທຸລະຄົມ ເຊິ່ງຮ້ານເພິ່ນຈະຢູ່ທາງຂຶ້ນໄປວັດປ່າພະບາດພູເຂົາຄວາຍເລີຍເດີທຸກຄົນ. ຂີ່ເຂົ້າໄປຕາມທາງກໍຈະຮອດທາງຂຶ້ນວັດ ຈະເຫັນຮ້ານເພິ່ນຢູ່ເບື້ອງຂວາມື ຊື່ວ່າຮ້ານກາເຟສາຍພູຫຼວງ ເປັນຮ້ານອາຫານສະໄຕລ໌ຄາເຟເດີທຸກຄົນ. ມີຈຸດຖ່າຍຮູບເຊັກອິນງາມໆຫຼາຍບ່ອນເລີຍແຫຼະ ມີບ່ອນຫຼິ້ນໃຫ້ລູກໆຫຼານໆພ້ອມ. ບໍລິເວນດ້ານໜ້າຮ້ານ ແລະກະໃນຮ້ານນີ້ເພິ່ນຈະຕົບແຕ່ງດ້ວຍເຟີນິເຈີທີ່ເຮັດຈາກໄມ້ ສວຍງາມດີເລີຍໄດ໋ທຸກຄົນ. ມີຫຼາຍໂຕະຫຼາຍມຸມໃຫ້ເລືອກນັ່ງ ສາຍທ່ອງທ່ຽວ ຫຼືວ່າມັກຖ່າຍຮູບເຊລຟີນີ້ຕ້ອງຖືກໃຈແນ່ນອນ. ກ່ອນທີ່ຈະຂຶ້ນໄປກາບຄູບາອາຈານຢູ່ເທິງວັດ ສາມາດມານັ່ງກິນອາຫານແຊບໆ ຫຼືມານັ່ງຈິບກາເຟຊິວໆໄດ້ເລີຍ. ເພິ່ນມີຫຼາຍເມນູໃຫ້ເລືອກຢູ່ໄດ໋. ໃນສ່ວນຂອງອາຫານກໍຄືແຊບແທ້ແຊບຈິງເດີ ໂດຍສະເພາະຂົ້ວປາແດກຂອງໂປດແອດ ກິນຄູ່ກັບເຂົ້າໄກ່ນ້ອຍຮ້ອນໆນະ ໂອ້ຍ ຄັກປານຫຍັງ ແຊບຈົນເຈ້ໃຫຍ່ໄດ້ດູດນິ້ວພຸ້ນແລ້ວ ໂຍມພໍ່ໂຍມແມ່ເອີຍ. ຕົ້ມໄກ່ເພິ່ນກະນົວໆ ສົດຕອນຮ້ອນໆນີ້ຊຸ່ມຄໍປານຫຍັງ ແລະໄກ່ເພິ່ນກະຕົ້ມມາແບບນຸ້ມໆເປື່ອຍໆເລີຍນະ ສີກມາຄຸຍກັບແຈ່ວໝາກເຜັດນະ ໂອ້ຍ ສຸດຍອດ ແຊບສຽງອອກປາກເລີຍ. ເປັນຮ້ານທີ່ໃຊ້ຄຳວ່າແຊບໄດ້ໂຄດເປືອງ ແລະຂົ້ວຜັກຫວານໃສ່ໄຂ່ມົດນະ ໃຜກິນກໍຕ້ອງຕິດໃຈ. ໄຂ່ມົດນີ້ແຕກຕຸບຕັບຕຸບຕັບ ແຮງກິນກໍແຮງມັນ. ຮີບຟ້າວພາກັນໄປຊິມດ່ວນກ່ອນທີ່ຈະໝົດລະດູໄຂ່ມົດ. ຂໍແນະນຳເດີນັກເລງຕ່ອນທັງຫຼາຍ ຮ້ານກາເຟສາຍພູຫຼວງ ຮ້ານເພິ່ນນະເປີດຕັ້ງແຕ່ 8 ໂມງເຊົ້າຈົນເຖິງ 5 ໂມງແລງ ແລະທີ່ສຳຄັນເປີດສະເພາະເສົາອາທິດເທົ່ານັ້ນ.